ເລີຍເດີ ບາຍບາຍ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຈະພາໄປເບິ່ງປ່າສະຫງວນແຫ່ງຊາດນ້ຳການ ຫຼືວ່າເຮືອນຕົ້ນໄມ້ Tree House ເຊິ່ງເປັນສະຖານທີ່ທ່ອງທ່ຽວສຳຄັນ ແລະ ເປັນສະຖານທີ່ທ່ອງທ່ຽວແຫ່ງທຳອິດທີ່ໃນປ່າສະຫງວນແຫ່ງຊາດນ້ຳການ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ສ່ວນຫຼາຍຄົນລາວເຮົາກໍອາດຈະຍັງບໍ່ທັນຮູ້ເທື່ອເນາະ ຫຼືວ່າຮູ້ແລ້ວເພິ່ນຍັງບໍ່ທັນເຄີຍໄປ. ມື້ນີ້ຂ້າພະເຈົ້າກໍຍັງບໍ່ເຄີຍໄປເຮືອນຕົ້ນໄມ້ຫຼັງນີ້ເນາະ, ຄວາມຈິງເຄີຍໄປບ່ອນອື່ນຫຼັງອື່ນ ແຕ່ວ່າອັນນີ້ເປັນຄັ້ງທຳອິດທີ່ວ່າຈະໄປເບິ່ງມື້ນີ້ວ່າເປັນຈັ່ງໃດ, ເພາະວ່າເພິ່ນຫາກໍເປີດໄດ້ປະມານ 3-4 ເດືອນນີ້ແຫຼະ, ກໍຖືວ່າເປັນເຮືອນຫຼັງໜຶ່ງທີ່ວ່າສາມາດບັນຈຸແຂກ ຫຼືວ່ານັກທ່ອງທ່ຽວໄດ້ປະມານຫົກເຈັດຄົນ. ເຊິ່ງເພິ່ນໄດ້ຕັ້ງຢູ່ປ່າສະຫງວນແຫ່ງຊາດນ້ຳການ ແລ້ວກະສູງຈາກໜ້າດິນປະມານ 40 ແມັດ ແລ້ວກະ ເຊິ່ງວ່າເປັນຕົ້ນໄມ້ຕົ້ນໃຫຍ່ຕົ້ນໜຶ່ງເນາະ, ເຊິ່ງເປັນເຮືອນຄືຮັງນົກກາງແກ່ນີ້ແຫຼະ. ຈະເປັນຈັ່ງໃດ ດຽວຈະພາໄປເບິ່ງໄປຊົມ. ຕອນນີ້ກຳລັງເດີນທາງຈາກຫ້ວຍຊາຍເພື່ອຈະໄປເຮືອນຕົ້ນໄມ້. ທີ່ວ່າການເດີນທາງ ເຮົາເດີນທາງຈາກຫ້ວຍຊາຍມາບ້ານດອນໄຈເນາະ, ຫ້ວຍຊາຍບ້ານດອນໄຈກໍໃຊ້ເວລາປະມານຊົ່ວໂມງໜຶ່ງ. ຈາກນັ້ນຈາກບ້ານດອນໄຈເຂົ້າມາບ້ານຕູບກໍໃຊ້ເວລາປະມານ 30 ນາທີຫາ 40 ນາທີ ແລ້ວແຕ່ນັກຂັບລົດເນາະ, ແຕ່ວ່າທີມງານພວກເຮົາໃຊ້ເວລາປະມານ 30 ນາທີນີ້ແຫຼະ. ເວລາກະ 14 ກິໂລ, 14 ກິໂລຈາກແຄມທາງໃຫຍ່ເຂົ້າມາໃນໝູ່ບ້ານ 14 ກິໂລ. Just knowing we survive. If it's selfish to want you to stay and never go, then I'll be that kind of person who just needs you close. Maybe love is something simple, just having someone is enough. And if that's selfish, ໃກ້ຈະຮອດຈຸດໝາຍປາຍທາງແລ້ວເນາະ. ຕອນນີ້ພວກເຮົາມາຮອດບ້ານຕູບ, ບ້ານຕູບ ກຳລັງເຂົ້າໄປບ້ານຕູບ. ປົກກະຕິເຂົ້າມາບ້ານຕູບແລ້ວ ພວກເຮົາກໍຈະຈອດລົດໄວ້ນີ້ ແລ້ວຈາກນັ້ນກໍຍ່າງຂຶ້ນໄປຈາກບ້ານຮອດສະຖານທີ່ພັກເຊົາ ຫຼືວ່າຮອດເຮືອນຕົ້ນໄມ້ ໃຊ້ເວລາປະມານ 30 ນາທີ ສຳລັບຄົນທີ່ຍ່າງໄວພໍສົມຄວນແຫຼະ. ແຕ່ພວກເຮົານີ້ອາດຈະໃຊ້ເວລາປະມານເກືອບຊົ່ວໂມງພຸ້ນແຫຼະ ຈະຄ່ອຍຍ່າງໄປ ເພາະຈະຈອດລົດໄວ້ໃນບ້ານ ແລ້ວກໍຈະຍ່າງເຂົ້າໄປປ່າເນາະ. ດຽວເຂົ້າໄປປ່າອາດຈະ ຕອນຊ່ວງກຳລັງຍ່າງໄປອາດຈະບໍ່ຄ່ອຍໄດ້ຖ່າຍ ເພາະວ່າມັນອາດຈະເມື່ອຍຫຼາຍ ເລີຍວ່າບໍ່ໄດ້ຖ່າຍ ຫຼືວ່າຈະເປັນຈັ່ງໃດ. ດຽວຈະພະຍາຍາມຖ່າຍບັນຍາກາດສອງແຄມທາງທີ່ພວກເຮົາໄດ້ເດີນທາງຍ່າງເຂົ້າປ່າສະຫງວນແຫ່ງຊາດ. ຕອນນີ້ກໍເຂົ້າບ້ານຕູບເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ, ກໍຖືວ່າຮອດຈຸດໝາຍປາຍທາງ 80% ຍັງອີກ 20% ເນາະ ຈະຮອດຈຸດໝາຍປາຍທາງບ່ອນພັກບ່ອນເຊົາ ທີ່ວ່າເຮືອນຕົ້ນໄມ້ຫຼັງທີຫົກ ຫຼັງທີຫົກເນາະ, ເຊິ່ງວ່າເປັນຫຼັງທີຫົກ ເພິ່ນໄດ້ສ້າງຂຶ້ນແຕ່ປີກາຍ ຫາກໍສຳເລັດປີນີ້ປະມານ 2-3 ເດືອນນີ້ແຫຼະ ທີ່ວ່າໄດ້ເປີດໃຊ້ບໍລິການເປັນທີ່ຮຽບຮ້ອຍແລ້ວ. ມື້ນີ້ຊິໄປນອນຢູ່ຫັ້ນ ຄິດວ່າ ບໍ່ຮູ້ວ່າບັນຍາກາດຈະເປັນຈັ່ງໃດ. ດຽວຈະໄປ ແລ້ວກໍຈະຖ່າຍພາບບັນຍາກາດເຮືອນຕົ້ນໄມ້ຫຼັງທີຫົກໃຫ້ ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນ. ໂອ້ ມາແຕ່ໃສ? ໄດ້ຫຍັງ? ໄດ້ຫຍັງເດ້? ຮະ? ກິນເຂົ້າໜົມບໍ່? ກິນເຂົ້າໜົມບໍ່? ໂອ້ ແມ່ນຫຍັງນີ້? ບໍ່? ອ້າວ ຢາອາຈີ ຮະ? ນີ້ບໍ່? ແມ່ນຫຍັງນີ້? ອັນນີ້ແມ່ນຫຍັງ? ໜໍ່ຫວາ? ເອີ ກິນໄດ້ບໍ່? ບໍ່ລູກ? ນີ້ ອັນນີ້ກິນໄດ້ບໍ່? ບໍ່ໄດ້ກິນ ກິນບໍ່ໄດ້. ໂອ້ ໄປຈັກມື້ແລ້ວ? ໂອ້ ອັນນີ້ນີ້ບໍ່? ອໍ ເອົາຢູ່ໃສ? ຂັງ. ໂອ້ ອັນນີ້ແມ່ນຫຍັງນີ້? ໂອ້ ເຢັນບໍ່? ເຢັນດີຂະໜາດ. ຈຸດເລີ່ມຕົ້ນຂອງການເດີນທາງ ມີແຕ່ຄົນບໍ່ເຄີຍຍ່າງປ່າເດ້ນີ້. ຮອດລະຫວ່າງທາງ ຫາກໍໄດ້ 50 ເປີເຊັນ ບໍ່ຮອດຊ້ຳເດ 20 ເປີເຊັນ. ບໍ່ໄດ້ມາຍ່າງດົນແລ້ວ ຊິບໍ່ລອດແລ້ວນີ້. ເພັງໄຫວຕິ? ສະບາຍເນາະ. ໂອ້ ຕາມຕິດຊີວິດແມ່ຄົວ. ໂອ້ ໃຈເຮັດຫຍັງກິນ? ໂອ້ຍ ໂຕເຮັດຫຍັງ? ໝາກຫຸ່ງຫວາ? ເອີ ເປັນຕາແຊບແທ້. ເອີ ເອົາ ຄືເອົາຖິ້ມ? ບໍ່ ນີ້ມີໄຟຟ້າ ມີໂຊລາເຊວແລ້ວ ໃຊ້ໄຟຟ້າສະບາຍເລີຍເນາະ. ອ້າວ ບໍ່ໄດ້ດັງໄຟແລ້ວຕິ? ໄຟຫັ້ນພໍບໍ່? ພໍ ໜຶ້ງເຂົ້າສະບາຍເລີຍແມ່ນບໍ່? ໂອ້ ແຕ່ກີ້ພວກເຮົາໃຊ້ອັນດັງໄຟເອົາ ຕອນນີ້ທັນສະໄໝແລ້ວ ໃຊ້ໂຊລາເຊວ ແລ້ວກໍຖືວ່າບໍ່ໄດ້ ແຕ່ກີ້ມີເອົາຟືນ ເອົາຫຍັງ ເອົາໄມ້ໂດກໆຫັ້ນນະ ທີ່ຕາຍໃນແຖວປ່ານີ້ແຫຼະ. ຕອນນີ້ໃຊ້ໂຊລາເຊວ ແລ້ວກໍມີແບັດເຕີຣີເກັບໄຟ ກໍສາມາດໃຊ້ໄຟຟ້າ ມີຕູ້ເຢັນ ມີຫຍັງ ຖືວ່າຄົບສູດປານໃນເມືອງພຸ້ນແລ້ວນີ້. ເອົາ ໃສ່ລອງເບິ່ງ ແມ່ຄົວປະຈຳປ່າ ສາວໃຈ ສາວຫຍັງກໍ? ສາວໃຈ ໃຈ ຫຼືວ່າໃຈ? ໃຈ ໃຈ. ໂອ້ ຕ້ອງກັ້ນຫາຍໃຈນຳເນາະ ພຸ້ນນະ ຝີມືບໍ່ທຳມະດາ. ໃຈຢູ່ນີ້ໄດ້ຈັກປີແລ້ວຫັ້ນ? ໄດ້ 2 ປີຕິ 2 ປີ. ບໍ່ຢ້ານ? ດົນແລ້ວ. ຂີ່ສະລິງບໍ່ຢ້ານຕິ? ບໍ່ ບໍ່ຢ້ານເນາະ. ບໍ່ຢ້ານ. ໂອ້ ໃຈຕົວນ້ອຍຊື່ໆ ແຕ່ວ່າໃຈໃຫຍ່ເນາະ. ຕົວນ້ອຍໃຈໃຫຍ່. ແຕ່ລະມື້ຕື່ນຈັກໂມງກະ? ຕື່ນຈັກໂມງແຕ່ງກິນ? 5 ໂມງ. 5 ໂມງເຊົ້າ. 5 ໂມງເຊົ້າແຕ່ງກິນ ແລ້ວກະປະມານ 8 ໂມງແລ້ວເອົາອາຫານໄປສົ່ງແຂກແມ່ນບໍ່? ແມ່ນ 6 ໂມງເຄິ່ງ. 6 ໂມງເຄິ່ງ. ໂອ້ ສະແດງວ່າ 7 ໂມງ 8 ໂມງແຂກຕ້ອງໄດ້ກິນເຂົ້າແລ້ວ. 7 ໂມງ. ເຮັດຫຼາຍອັນ. ສະຫຼັດຜັກກໍມາແຊບ. ໂອ້ ໃຫ້ມັນໄດ້ກິນຫຼາຍໆອັນເດີ. ໂອ້ ຕົ້ນ ນີ້ພາສຳຫຼວດເຮືອນຕົ້ນໄມ້ຫຼັງໃໝ່ ຫາກໍເປີດ ບໍ່ເຄີຍໄປເທື່ອ. ມື້ນີ້ຈະໄປເບິ່ງວ່າເປັນຈັ່ງໃດ. ໂອ້ ໄປ ໄປເພງ ຂີ່ໄປແລ້ວເຈົ້າກໍຍ່າງຂຶ້ນມາເລີຍ. ເອົາ ເລີ່ມ. ບໍ່ຮູ້ ບ່ອນນີ້ບໍ່ໄດ້ໄປຈັກເທື່ອເດ້ນີ້. ນີ້ວ່າໄປດົງມາເລຍ ຮູ້ແລ້ວວ່າເພງ. ດຽວຖ່າຍໃຫ້. ໂອ້ ແນ່ນອນເລີຍ. ໂອ້ໂຫ ວ່າຊິຈັບເປັນໂຕອີກ. ນີ້ຂອງແທ້ ເຫັນແລ້ວນີ້. ໄປແລ້ວນະ. ໄປແລ້ວ. ໂອ້ ໂຊກດີ. ໂອ້ ຕົວນີ້ເປັນເສັ້ນໜຶ່ງທີ່ຍາວ 700 ແມັດ ປະມານ 200 ແມັດເນາະ ລົງສູງ 700. ມື້ອື່ນເຮັດຫຍັງ? ບໍ່ຕ້ອງເວົ້າແບບນັ້ນ ບໍ່ມ່ວນ. ບໍ່ຮູ້ຖາມມານະ. ຈັກຊິໂທຫາໃຜ ບໍ່ຮູ້ທາງມາ. ໂອ້ ຢູ່ນີ້ ຢູ່ນີ້ບໍ່ມີສັນຍານແລ້ວ. ໄປ. ໂອ້ ຮອດ. ມື້ອື່ນມາບໍ່ຕ້ອງໄປທາງນີ້ນະ. ເອົາໄປທາງໃດ? ໄປທາງນີ້ ມື້ອື່ນນະ. ຕົວນີ້ເຂົ້າໄປຕູບຫົກ ຊຶ່ງວ່າເປັນຕູບໃໝ່ ແຄມເຈັດຫັ້ນຢູ່ໃສ? ຫາກໍສ້າງປີນີ້ ຫາກໍເປີດຫວ່າງອັນ ລົງໄປລຸ່ມຫັ້ນ 2-3 ເດືອນຫຼັງນີ້ແຫຼະ. ແມ່ຄົວເຮົາມາແລ້ວ. ນີ້ ເລີດ ເລີດມາກ. ອໍ ຮອດລຽບຮ້ອຍ ຕູບຫຍັງນີ້? ຕູບຫົກ. ຕູບຫົກ ຕູບໃໝ່ຫາກໍເປີດເມື່ອກີ້ນີ້. ແຕ່ລະຕູບ ຈະມີມິນິບາ ຕົວນີ້ຈະມີມິນິບາພ້ອມນີ້ ມິນິບາ. ຕົວນີ້ເປັນບ່ອນເຮັດກິນກາຟົງກາເຟ. ຄັ້ງແລກມານອນຕູບນີ້ນີ້ ທີມງານ ທີມງານ ໃຈ ບ່ອນນີ້ບ່ອນກິນເຂົ້າບໍ່? ແມ່ນບໍ່? ຕົວນີ້ນອນໄດ້ຈັກຄົນ? ຕົວນີ້ນອນໄດ້ຈັກຄົນ? ນີ້ນອນໄດ້ຫ້າຄົນ. ນອນຫ້າຄົນເນາະ. ນອນສາມຄົນນີ້ ສອງຄົນນີ້ຄົນ. ເຈົ້າເຄີຍນອນນີ້ຈັກເທື່ອລະ? ເຮົາບໍ່ເຄີຍນອນ ເຄີຍນອນ. ບໍ່ເຄີຍນອນ. ຄືຊ່ວງເຮົາກໍໄດ້ນອນແລ້ວ ໃນເຮົາກໍຕອນບໍ່ມີແຂກ ໃຜແຂກ ໃນເຮົາກໍໄປນອນ ໄປຊອກຫຼິ້ນໂທລະສັບ. ໄປນອນຫຼິ້ນໂທລະສັບຊື່ໆ. ວຽກກໍບໍ່ມີແລ້ວ. ໂອ້ ວຽກກໍບໍ່ມີ ໄປນອນຫຼິ້ນໂທລະສັບ. ຕູບສອງມັນມີສັນຍານບໍ່? ມີ. ເອົານ້ຳນີ້ມາແຕ່ໃສ? ນ້ຳປະປາບໍ່? ນ້ຳບໍ່ແຫ້ງຕິ? ກໍຕ້ອງຢູ່ນີ້ ແລ້ວກໍ ນ້ຳນີ້ມັນນ້ຳຫ້ວຍທຳມະຊາດມາຕອງ ກິນຢູ່ນີ້ເລີຍເນາະ. ທຳມະຊາດ. ມີກາເຟບໍ່? ມີ ບໍ່ມີໄຟ. ອໍ ບໍ່ມີໄຟ. ໂອ້ ໄໝກໍ ໄຟກໍຢູ່ເຮືອນຄົວນີ້. ບໍ່ ໃຊ້ອັນໄຟຟ້າບໍ່ໄດ້ບໍ່? ໄຟຟ້າ ເອີ ບໍ່ໄດ້ ກໍຢາກກິນກໍໄປຄົວຢູ່ພຸ້ນ. ນຶກວ່າຢາກກິນ ຢາກກິນກໍອົດເອົາຊະ ບໍ່ມີໄຟ. ຕົວນີ້ຈະມີສອງຊັ້ນເນາະ ຈະມີສອງຊັ້ນ ນີ້ຊັ້ນທີສອງ ຊັ້ນທີສອງ. ໂອ້ຍ ສະຫາຍນີ້ເນາະ. ເອີ ຄັນນ້ອງກັບນີ້ ອ້າຍກໍຊິກັບ ອ້າຍຊິລົງໄປແຄມເຈັດ. ເຮົາບໍ່ຮັບຜິດຊອບແຫຼະ ເຮົາບໍ່ໄດ້ແນະນຳ ຊິເຈົ້າມາຢູ່ນີ້ໂລດ. ຜູ້ໃດພາມາ ຜູ້ນັ້ນຮັບຜິດຊອບແຫຼະ. ເຮົາບໍ່ໄດ້ແນະນຳ ບໍ່ຮັບຜິດຊອບແຈ້ງທາງ ເຮົາບໍ່ໄດ້ແນະນຳ. ບໍ່ນອນເທື່ອນະ ບໍ່ ບໍ່ ຂ້ອຍປູເອງກໍໄດ້. ປູເອງກໍໄດ້ ອັນນີ້ຊິນອນຢູ່ເທິງພີ້ໃຈ. ໂອ້ ຕົວນີ້ຊັ້ນສອງນີ້. ຊິເຂົ້າປູເຂົ້າແປມັນຫຍັງ. ນອນຊັ້ນສອງ. ຕົວນີ້ນອນໄດ້ຫົກ ເຈັດ ແປດຄົນ ຖ້າຄົນລາວຕົວນ້ອຍໆ ຖ້າຝຣັ່ງນີ້ສູງສຸດປະມານຫົກຄົນເນາະ. ຄັນຄົນລາວນີ້ຕົວນ້ອຍຄືພວກເຮົານີ້ນອນໄດ້ຮອດ 10 ຄົນ ໜ້າຈະໄດ້ເບິ່ງຊົງ ແຕ່ວ່າຕ້ອງໄດ້ບຽດກັນໜ້ອຍໜຶ່ງ ເນື່ອງຈາກວ່າມັນແຄບ. ຢູ່ໃນນີ້ຈະມີຫ້ອງນ້ຳ ມີຫ້ອງອາບນ້ຳ ມີບ່ອນກິນເຂົ້າ ມີບ່ອນນອນເນາະ ນີ້ບ່ອນນອນ. ດຽວໄປສຳຫຼວດເບິ່ງຊັ້ນໜຶ່ງ. ຮະ ໂອ້ ເລີດ. ເອີ ໃຈອາຫານເອົາ ບໍ່ແຕ່ງເທື່ອກໍໄດ້ ປະຫັ້ນກໍໄດ້. ຕົວນີ້ຫ້ອງນ້ຳ ມີບ່ອນລ້າງ ຊົມວິວ. ອາບນ້ຳ ພີ້ຊົມວິວເລີຍ ບ່ອນອາບນ້ຳ. ຄັກເລີຍ. ໂອ້ ກາງມຸ້ງ. ປົກກະຕິຕູບຫົກນີ້ມີຜູ້ໃດທາງໃດມາດູແລ? ຄົນມົ້ງຢູ່ແຄມໜຶ່ງ. ໂອ້ ແຄມໜຶ່ງມາດູແລຕູບຫົກ ນຶກວ່າຕູບເຈັດມາດູຫົກນີ້ຊິໃກ້ກວ່າບໍ່ ດີກວ່າບໍ່? ບໍ່ໃກ້. ເຮັດຈັ່ງຊັ້ນຫວາ? ເຮົາລະບໍ່ເຂົ້າໃຈວ່າມັນແມ່ນອີ່ສັງນີ້. ມັນເປັນຈັ່ງຊີ້ເນາະ. ໂອ້ ນີ້ ໂອ້ຍ ເປັນຈັ່ງຊີ້ເນາະ. Everything. I don't want it all, just someone who understands me when I start to fall. Maybe I'm just overthinking. Maybe loneliness made me weak. Or maybe this small little wish is too much for love to keep. Just having you beside me makes the whole world feel alive. We don't have to be perfect, just knowing we survive. If it's selfish to want you to stay and never go, then I'll be that kind of person who just needs you close. I see so many people who look strong in the day, but in the silence of the night, they slowly break away. We don't need perfection, we just need someone who will stay beside us even when we're undone. If love is meant for sharing and not for holding tight, then maybe all I'm asking is just not being alone tonight. Just having you beside me makes the whole world feel alive. We don't have to be perfect, just know